ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ກໍພາມາເກັບໄກ່ເຈົ້າເນາະ ທີ່ເກີດຈາກຕູ້ຟັກໄຂ່ຂອງອາລີຟາມເຈົ້າ. ສຳລັບໄກ່ທີ່ເກີດມາແມ່ນແຂງແຮງດີເຈົ້າເນາະ, ຄືແມ່ມັນຟັກເດີເຈົ້າເດີ. ຖ້າຫາກບໍ່ແຂງແຮງເຈົ້າ ເກີນ 50% ຫຼື 30-40% ຂຶ້ນໄປ ສະແດງວ່າຕູ້ຟັກໄຂ່ອາດຈະມີບັນຫາເຈົ້າເນາະ. ແຕ່ຖ້າມັນເກີດມາແລ້ວແຂງແຮງ ຂົນມຸກແບບນີ້ ຖືວ່າຄັກເຈົ້າເນາະ. ດຽວຊິເອົາໄປໃສ່ຄອກອະນຸບານເຈົ້າ. ຫຼັງຈາກທີ່ໄດ້ແລ້ວເຈົ້າເນາະ ເຮົາກໍມາໃສ່ຄອກອະນຸບານເຈົ້າເນາະ. ຄອກອະນຸບານຢູ່ນີ້ນີ້ມີຫຼາຍລຸ້ນເດີເຈົ້າເດີ. ໄກ່ຈະແຂງແຮງດີຫຼາຍເຈົ້າເນາະ. ນີ້ມີລະບົບນ້ຳໃຫ້ອັດຕະໂນມັດເຈົ້າ. ເຮົາອະນຸບານໄດ້ຫຼາຍລຸ້ນເຈົ້າເນາະ. ຖ້າຫາກມັນບໍ່ໃຫຍ່ເກີນໄປເຈົ້າ ເອົາມາວາງໃສ່ນີ້ລະເນາະ. ໄດ້ຫຼາຍເຕີບຢູ່ເຈົ້າ ພໍດີເຕັມກະຊາມໜຶ່ງ ໜ້າຈະປະມານ 40 ນີ້ລະ 40 ປາຍເນາະ. ຢູ່ໃນບັກຫຼາຍໆເຈົ້າເນາະ. ອັນນີ້ແມ່ນເຮົາຊິອັນນັ້ນ ເພາະພັນຂາຍລູກມັນເຈົ້າ. ໄກ່ລູກດຳ ພໍ່ແມ່ພັນມັນງາມເດີເຈົ້າເດີ ງາມຫຼາຍ. ດຽວຈັກໜ່ອຍຊິພາໄປເບິ່ງພໍ່ແມ່ພັນ. ຫຼັກໆແທ້ໆ ອັນນັ້ນ ຫຼັງຈາກເກີດມາລະ ຖ້າຫາກເຮົາອະນຸບານໄດ້ ຮັບຮອງວ່າຄັກເລີຍເຈົ້າເນາະ. ອາລີຟາມກະອະນຸບານຂາຍເຈົ້າເນາະ ພວກໄກ່ລູກດຳນີ້ເຈົ້າ ໄກ່ງາມເຈົ້າ. ດຽວມາພາເບິ່ງລຸ້ນກາງ. ນີ້ແມ່ນໂຕລຸ້ນກາງເພິ່ນເຈົ້າເນາະ ແຕ່ວ່າຊິເບິດແລ້ວແຫຼະເຈົ້າເນາະ ວ່າຊິຈົ່ງໄວ້ລ້ຽງເອງແດ່ເຈົ້າ. ໄກ່ຈະແຂງແຮງດີຫຼາຍເດີເຈົ້າເດີ ເປັດກໍຄືກັນ ຈະແຂງແຮງ. ອັນນີ້ແມ່ນລຸ້ນໃຫຍ່ ລຸ້ນໃຫຍ່ນີ້ບໍ່ຂາຍແລ້ວເຈົ້າເນາະ ປະເອົາໄວ້ລ້ຽງເອງໂຕນີ້ເຈົ້າເນາະ ເຫຼືອເທົ່ານີ້ລະ. ປົກກະຕິຈະຂາຍລຸ້ນປະມານກາງໆນີ້ແຫຼະເຈົ້າ ພວກປະມານສ່ຳນີ້ເນາະ. ໃຫຍ່ຂຶ້ນອີກໜ້ອຍໜຶ່ງ ເຮົາຈະຂາຍຄູ່ 150,000 180,000 ເຈົ້າເນາະ ຂຶ້ນກັບອາຍຸຂອງມັນ. ດຽວພາໄປເບິ່ງພໍ່ແມ່ພັນ. ໂຕນີ້ແມ່ນພໍ່ແມ່ພັນມັນເດີເຈົ້າເດີ ໄກ່ງາມຫຼາຍເຈົ້າເນາະ ເພາະວ່າເປັນໄກ່ທີ່ເຮົາຄັດເຈົ້າ ກວ່າຊິໄດ້ພໍ່ພັນແມ່ພັນແບບນີ້ເຈົ້າເນາະ. ກະຂ້າຫຼາຍໂຕເຈົ້າເນາະ ຂ້າກິນເຈົ້າ ໂຕໃດມັນບໍ່ງາມ ມີແສກຂາວ ແສກແດງ ແສກເຫຼືອງຊີ້ນະ ເຮົາກໍຈະຈັດການທັນທີເລີຍເຈົ້າເນາະ. ປີກແມງພູເລີຍເຈົ້າເນາະ ງາມ. ອັນນີ້ມັນພໍ່ແມ່ພັນ ສຳຄັນທີ່ສຸດເວລາຟັກໄຂ່ມາແລ້ວເຈົ້າເນາະ ຄອກອະນຸບານເນາະ ສຳຄັນທີ່ສຸດເລີຍເຈົ້າ. ອາລີຟາມແມ່ນໃຊ້ຫຼາຍປີແລ້ວເຈົ້າເນາະ ຢາກໃຫ້ລູກຄ້າໄດ້ລອງໃຊ້ ອັນນີ້ເຂົາກໍສັ່ງຫຼາຍເຕີບຢູ່ ສຳລັບອາລີຟາມສັ່ງຕິດສັ່ງຕໍ່ເຈົ້າ ເພາະມັນອະນຸບານໄດ້ດີ ມັນມີລະບົບຕັດນ້ຳ ອັນນັ້ນ ລະບົບໃຫ້ນ້ຳກິນອັດຕະໂນມັດ ລະບົບຕັດໄຟຄວບຄຸມອຸນຫະພູມອັດຕະໂນມັດ ເຮົາບໍ່ຕ້ອງຢ່ອນໄຟແບບເບິດມື້ເບິດເວັນແບບສະໄໝກ່ອນເຈົ້າ. ໂຕນີ້ຮອດອຸນຫະພູມແລ້ວມັນຈະຕັດໃຫ້ ອຸນຫະພູມສ່ຳກັນກັບເອິກແມ່ມັນເຈົ້າເນາະ. ແລ້ວກໍຈະມີພວກອັນນັ້ນ ໄຟໃຫ້ແສງສະຫວ່າງ ແລ້ວກໍພັດລົມກະຈາຍຄວາມຮ້ອນໃນຕົວເຄື່ອງເຈົ້າ ມີລະບົບຄວບຄຸມຄັກແນ່ເດີ. ສຳລັບຄອກອະນຸບານຕອນນີ້ກໍຊິຄ້າງຢູ່ປະມານສອງສາມອໍເດີນີ້ລະເຈົ້າເນາະ. ອັນນີ້ກຳລັງເຮັດເຈົ້າ ມື້ອື່ນກໍຊິສົ່ງເຄື່ອງໜຶ່ງເຈົ້າ ມື້ອື່ນກໍຊິສົ່ງເຄື່ອງນີ້ເຈົ້າເນາະ. ໃສ່ຕູ້ຟັກໄຂ່ ຢ່າລືມໃສ່ໂຕນີ້ນຳເຈົ້າ. ການທີ່ເຮົາໄດ້ອັນນັ້ນ ຫຼືເສຍ ຫຼຸບ ຫຼືໄດ້ຜົນປະໂຫຍດຈາກອັນນັ້ນ ສຳລັບອັນນັ້ນ ລ້ຽງເປັດລ້ຽງໄກ່ເຈົ້າ ແມ່ນເຮົາເບິ່ງແຍງໂຕນ້ອຍນີ້ ຖ້າຫາກເຮົາເບິ່ງແຍງໂຕນ້ອຍໄດ້ດີເຈົ້າ ເຮົາກໍຈະໄດ້ກຳໄລເດີເຈົ້າເດີ. ອາລີຟາມແນະນຳໃຫ້ໃຊ້ເຈົ້າເນາະ ໃຊ້ຄວບຄູ່ກັນ ເພາະວ່າມັນເກີດມາ ຄັນເຮົາໄປຢ່ອນໄຟເບິດມື້ເບິດເວັນກໍເປືອງໄຟເຈົ້າ. ຖ້າຫາກມັນຕາຍ ເຮົາກໍເສຍອັນນັ້ນ ຫຼຸບທຶນເຈົ້າ ເພາະວ່າໄຟນີ້ເຮົາຢ່ອນເບິດມື້ເບິດເວັນ ບາງເທື່ອມັນຮ້ອນເກີນເຮົາກໍບໍ່ຮູ້ເຈົ້າເນາະ ບາງເທື່ອມັນເຢັນເກີນກໍບໍ່ຮູ້ເຈົ້າເນາະ. ການທີ່ມີລະບົບຄວບຄຸມດີທີ່ສຸດເຈົ້າເນາະ. ອັນນີ້ແມ່ນຄອກອະນຸບານທີ່ກຳລັງເຮັດໃຫ້ລູກຄ້າ ມື້ອື່ນສົ່ງເພິ່ນເຈົ້າໂຕນີ້.